ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າມື້ນີ້ພົບກັບທ່ານຜູ້ຊົມແຮມ 12 ຄ່ຳ ເດືອນ 4 ລາວ ພ.ສ. 2567 ກົງກັບວັນອັງຄານທີ 25 ມີນາ 2025 ກັບພວກເຮົາທັງສອງນຳສະເໜີຂ່າວເຊົ້າໃນມື້ນີ້ ສຸດທິກຽດ ທະວີສຸກ ພ້ອມດ້ວຍຂ້າພະເຈົ້າ ອາໂນມາ ລັດທິດາ ຮຸ່ງເຊົ້າອະລຸນວັນໃໝ່ ເລີ່ມແຕ່ເວລາ 6 ໂມງເຊົ້າ ກັບພວກເຮົາທັງສອງນຳສະເໜີຂ່າວເຊົ້າໃນມື້ນີ້. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າຂອງທຸກໆມື້ ພວກເຮົາກໍຈະມີເນື້ອໃນຂ່າວສານທີ່ສຳຄັນມານຳສະເໜີຕໍ່ບັນດາທ່ານ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຊິ່ງໃນໄລຍະນີ້ພວກເຮົາກໍຍັງຢູ່ໃນບັນຍາກາດຂອງການຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ພ້ອມດຽວກັນນັ້ນກໍຍັງຢູ່ໃນໄລຍະກະກຽມເພື່ອຕ້ອນຮັບ ໂດຍສະເພາະກໍແມ່ນຍັງອີກ 2 ວັນທາງປະຫວັດສາດ, ລວມເປັນທັງ 3 ວັນ, ທັງວັນສ້າງຕັ້ງພັກ ກໍແມ່ນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ພ້ອມດ້ວຍກັບວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ເຈົ້າ, ທ່ານຜູ້ຊົມ, ໃນວັນທີ 22 ມີນາທີ່ຜ່ານມາ ກໍຄືໃນທ້າຍອາທິດວັນເສົາທີ່ຜ່ານມາ, ເຈົ້າ, ຫຼາຍໆທ່ານກໍຄົງຈະໄດ້ຕິດຕາມຮັບຊົມການຖ່າຍທອດສົດຈາກໂທລະພາບແຫ່ງຊາດລາວ ຕັ້ງແຕ່ເຊົ້າເວລາ 8 ໂມງເຊົ້າ ທີ່ຫໍປະຊຸມແຫ່ງຊາດ ທີ່ໄດ້ມີພິທີໂຮມຊຸມນຸມໃຫຍ່ລະດັບຊາດ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ສ່ວນວ່າໃນຕອນຄ່ຳຂອງມື້ດຽວກັນ ທີ່ຫໍວັດທະນະທຳແຫ່ງຊາດ ກໍໄດ້ມີງານສະແດງສິລະປະວັນນະຄະດີ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໂທລະພາບແຫ່ງຊາດລາວກໍໄດ້ທຳການຖ່າຍທອດສົດເຊັ່ນດຽວກັນ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມບັນຍາກາດ ແລະ ໃນມື້ນີ້ກັບຂ່າວເຊົ້າອະລຸນວັນໃໝ່ ພວກເຮົາຈະນຳເອົາບັນຍາກາດຂອງການສະແດງສິລະປະວັນນະຄະດີມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມບັນຍາກາດຄືນຕື່ມ. ເຈົ້າ, ທ່ານຜູ້ຊົມ, ພ້ອມດຽວກັນນັ້ນ ໃນມື້ວັນທີ 23 ມີນາທີ່ຜ່ານມານີ້ ທາງອົງການປົກຄອງນະຄອນຫຼວງວຽງຈັນກໍໄດ້ຈັດໃຫ້ມີພິທີປາຖະກະຖາ ເນື່ອງໃນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຂຶ້ນຢູ່ທີ່ຈຸດປະຫວັດສາດ ນັ້ນກໍຄືດອນຊິງຊູ່ ເຊິ່ງເປັນສະຖານທີ່ທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ, ເປັນຈຸດທີ່ກໍ່ຕັ້ງພັກ ນັ້ນກໍຄືພັກແຄວ້ນລາວໃນເມື່ອກ່ອນ ຈົນກາຍມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ. ເຈົ້າ, ພ້ອມດ້ວຍຂ່າວອື່ນໆ, ບັນຍາກາດທັງໝົດຈະນຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ທຳອິດນີ້ຈະມາເບິ່ງທີ່ຄະນະຮັບຜິດຊອບຊີ້ນຳລະດັບຊາດ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດ ແລະ ອະນຸກຳມະການຂະບວນການແຂ່ງຂັນຍ້ອງຍໍ ຈັດງານສະແດງສິລະປະວັນນະຄະດີ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ໂດຍງານດັ່ງກ່າວຈັດຂຶ້ນໃນຄ່ຳຄືນຂອງວັນທີ 22 ມີນາ 2025. ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ມີບັນດາການນຳ, ອະດີດການນຳຂັ້ນສູງພັກລັດ, ພະນັກງານ, ທະຫານ, ຕຳຫຼວດ, ບັນດາທູດ, ທູຕານຸທູດ, ຜູ້ຕາງໜ້າຈາກອົງການຈັດຕັ້ງສາກົນ ພ້ອມດ້ວຍນັກຮຽນ, ນັກສຶກສາ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ໂອກາດນີ້ ສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ໃຫ້ຮູ້ວ່າ ການສະແດງສິລະປະວັນນະຄະດີໃນຄັ້ງນີ້ ແມ່ນວຽກໜຶ່ງທີ່ເປັນການປະກອບສ່ວນສຳຄັນເຂົ້າໃນການສຶກສາອົບຮົມ ໃຫ້ຄົນຮຸ່ນໃໝ່ໄດ້ເຫັນເຖິງມູນເຊື້ອການນຳພາອັນພິລະອາດຫານ, ລະອິດລະອ້ຽວ, ຫຍຸ້ງຍາກ ແລະ ສ່ອງແສງເຖິງໄຊຊະນະທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະຕໍ່ສູ້ປົດປ່ອຍຊາດ ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນ ໂດຍຜ່ານເນື້ອຮ້ອງ, ທຳນອງເພງ ແລະ ບົດຟ້ອນ, ບົດສະແດງຕ່າງໆ. ການສະແດງສິລະປະຄັ້ງນີ້ມີນັກສະແດງ, ນັກຮ້ອງມາຈາກຫຼາຍພາກສ່ວນ ເປັນຕົ້ນ ກອງສິລະປາກອນແຫ່ງຊາດ, ກອງສິລະປາກອນກອງທັບປະຊາຊົນລາວ, ກອງສິລະປາກອນກະຊວງປ້ອງກັນຄວາມສະຫງົບ, ວິທະຍາໄລສິລະປະແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ເຊິ່ງມີບັນດາສິລະປິນ, ນັກຮ້ອງ, ນັກສະແດງ ໄດ້ພ້ອມກັນນຳເອົາລາຍການສະແດງຕ່າງໆ ທີ່ມີເນື້ອໃນສັນລະເສີນການນຳພາອັນປີຊາສາມາດຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີທີ່ຜ່ານມາ ທີ່ໄດ້ນຳພາປະເທດຊາດ ແລະ ປະຊາຊົນລາວບັນດາເຜົ່າ ຫຼຸດພົ້ນອອກຈາກແອກຄອບຄອງຂອງຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ແລະ ຕະຫຼອດໄລຍະ 50 ປີຜ່ານມາ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ສັງຄົມມີຄວາມສະຫງົບ, ປະເທດຊາດໄດ້ຮັບການພັດທະນາຢ່າງຕໍ່ເນື່ອງ. ຄ່ຳຄືນທີ່ເຕັມປ່ຽມໄປດ້ວຍ ຄວາມໝາຍສຳຄັນທາງດ້ານປະຫວັດສາດ. ເວົ້າໄດ້ວ່າ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແມ່ນເປັນເຫດການການເມືອງທີ່ມີຄວາມໝາຍສຳຄັນຢ່າງຍິ່ງ, ເປັນປະຫວັດສາດການປະຕິວັດຂອງຊາດລາວ. ເຈົ້າ ການສະແດງກໍມີຫຼາກຫຼາຍ ບົດຟ້ອນ, ບົດຮ້ອງ ແລະ ກະກາຍະສິນຕ່າງໆ ເຊິ່ງສະແດງໃຫ້ສ້າງຄວາມປະທັບໃຈໃຫ້ທ່ານຜູ້ຊົມໄດ້ຫຼາກຫຼາຍ ຈົນບາງທ່ານເບິ່ງກໍມີຄວາມປີຕິຊົມຊື່ນ ຈົນນ້ຳຕາໄຫຼກໍມີ. ແມ່ນໆ ເຈົ້າ ເພາະວ່າໃນມື້ສະແດງ ຫຼືວ່າໃນການສະແດງຜ່ານ ເຈົ້າ ຊ້ອມໃຫຍ່ຄັ້ງສຸດທ້າຍ ທີມຂ່າວໂທລະພາບແຫ່ງຊາດລາວກໍໄດ້ມີໂອກາດໄປເກັບກຳຂ່າວ ແລະ ໄດ້ມີໂອກາດສຳພາດຜູ້ທີ່ໄປຮ່ວມຊົມ. ຫຼາຍໆທ່ານທີ່ໄປຮ່ວມຊົມກໍບອກວ່າຄວາມປື້ມປີຕິຍິນດີກັບການສະແດງຕ່າງໆ ທີ່ສະແດງຜ່ານລາຍການ ສ່ອງແສງໃຫ້ເຫັນເຖິງການກຳເນີດເກີດຂຶ້ນຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 70 ປີ ກຳເນີດເກີດຂຶ້ນ ແລະ ເຕີບໃຫຍ່ຂະຫຍາຍຕົວ. ຫຼາຍໆຄົນເບິ່ງແລ້ວແມ່ນເຖິງກັບມີນ້ຳຕາແຫ່ງຄວາມປື້ມປີຕິຍິນດີ ແຫ່ງຄວາມພາກພູມໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາເບິ່ງຕໍ່ທີ່ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ເປີດຊຸດຝຶກອົບຮົມໄລຍະສັ້ນ ໃຫ້ແກ່ພະນັກງານນຳພາຄຸ້ມຄອງຂັ້ນສູງຊຸດທີ 1 ເພື່ອເປັນການເພີ່ມທະວີຄວາມສາມາດນຳພາ, ຄວາມເປັນແບບຢ່າງນຳໜ້າ, ມີຄວາມຮັບຜິດຊອບການເມືອງທີ່ສູງຂຶ້ນ ແລະ ກຳໄດ້ວິທະຍາສາດການນຳພາຊີ້ນຳທີ່ແທດເໝາະກັບສະພາບຄວາມເປັນຈິງ. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ມີນາ 2025 ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ໂດຍເປັນກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ສະຫາຍ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ພ້ອມນີ້ກໍຍັງມີພະນັກງານການນຳຈຳນວນ 43 ສະຫາຍ, ເປັນຍິງແປດສະຫາຍເຂົ້າຮ່ວມ. ໃນການຝຶກອົບຮົມ, ຜູ້ເຂົ້າຮ່ວມຈະໄດ້ຮຽນຮູ້ ແລະ ລົງເລິກຫົວຂໍ້ 13 ຫົວຂໍ້ສະເພາະ, ນັ້ນກໍຄືຄວາມຮັບຮູ້ກ່ຽວກັບຫຼັກການ ແລະ ວິທີນຳພາຂອງພັກກຳອຳນາດ, ການກໍ່ສ້າງ ແລະ ປັບປຸງພັກໃນເງື່ອນໄຂໃໝ່, ການກວດກາ ແລະ ວິໄນພາຍໃນພັກ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ຮັບປະກັນການນຳພາຂອງພັກຕໍ່ວຽກງານພະນັກງານ, ຄວາມຮັບຜິດຊອບທາງການເມືອງຂອງພະນັກງານນຳພາຄຸ້ມຄອງ, ຍຸດທະສາດປ້ອງກັນ ແລະ ຕ້ານການຫັນປ່ຽນໂດຍສັນຕິຂອງກຳລັງປໍລະປັກໃນສະພາບການໃໝ່, ຄວາມຮັບຮູ້ກ່ຽວກັບວຽກງານປ້ອງກັນຄວາມສະຫງົບ ແລະ ພັກນຳພາກຳລັງປ້ອງກັນຄວາມສະຫງົບໂດຍເດັດຂາດໂດຍກົງ ແລະ ຮອບດ້ານໃນເງື່ອນໄຂໃໝ່, ຕີລາຄາສະພາບການພາກພື້ນສາກົນ ແລະ ນະໂຍບາຍຕ່າງປະເທດຂອງພັກໃນໄລຍະໃໝ່, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງລາຍງານການເມືອງສະໄໝທີ 11 ຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງກົດລະບຽບພັກສະໄໝທີ 12, ເຊື່ອມຊຶມ ແລະ ປະກອບຄຳເຫັນໃສ່ຮ່າງໂຄງການການເມືອງຂອງພັກ. ຊຸດຝຶກອົບຮົມດັ່ງກ່າວຈະເລີ່ມແຕ່ວັນທີ 24 ມີນາ ຈົນເຖິງ 11 ເມສາ 2025. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມີນາ 2025 ໄດ້ໄຂຂຶ້ນໃນຕອນເຊົ້າວັນທີ 24 ມີນາ 2025 ທີ່ສຳນັກງານນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການເຂົ້າຮ່ວມແບບເຊິ່ງໜ້າ, ການນຳຂອງບັນດາແຂວງ ແລະ ນະຄອນຫຼວງວຽງຈັນເຂົ້າຮ່ວມຜ່ານລະບົບກອງປະຊຸມທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນມີນາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນເມສາ 2025. ກອງປະຊຸມຄັ້ງນີ້ຈະດຳເນີນເປັນເວລາ 2 ວັນ, ໂດຍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ຄື ສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນ ຄື ວຽກງານພົ້ນເດັ່ນປະຈຳເດືອນມີນາ ແລະ ທິດທາງແຜນການປະຈຳເດືອນເມສາ ປີ 2025 ຂອງລັດຖະບານ, ຕິດພັນກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເງິນຕາ, ອັດຕາແລກປ່ຽນ, ລາຄາສິນຄ້າ, ການແກ້ໄຂບັນຫາໜີ້ສິນ ແລະ ການຜະລິດສິນຄ້າ, ຕີລາຄາການຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດ ສະບັບເລກທີ 153/ສພຊ ລົງວັນທີ 12 ທັນວາ 2024 ວ່າດ້ວຍການຮັບຮອງເອົາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດປີ 2024 ແລະ ທິດທາງແຜນການລົງທຶນຂອງລັດປີ 2025 ແລະ ມະຕິສະບັບເລກທີ 154/ສພຊ ລົງວັນທີ 12 ທັນວາ 2024 ວ່າດ້ວຍການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ແລະ ແຜນເງິນຕາປີ 2024 ແລະ ທິດທາງແຜນການປີ 2025, ດຳລັດສະບັບເລກທີ 702/ນຍ ລົງວັນທີ 25 ທັນວາ 2024 ວ່າດ້ວຍການກຳນົດໜ້າວຽກ ແລະ ການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025 ແລະ ແຜນການແກ້ໄຂຜົນການກວດກາກວດສອບປະຈຳໄຕມາດ 1 ປີ 2025, ຕີລາຄາປະຈຳໄຕມາດ 1 ປີ 2025 ກ່ຽວກັບບັນຫາທີ່ຕິດພັນກັບຂົງເຂດວຽກງານປ້ອງກັນຄວາມສະຫງົບ, ຮ່າງຍຸດທະສາດພັດທະນາໂທລະຄົມມະນາຄົມ ແລະ ອິນເຕີເນັດແຫ່ງຊາດ 2026 ຫາ 2040, ຮ່າງຍຸດທະສາດ ແລະ ແຜນດຳເນີນງານແຫ່ງຊາດ ດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2040, ຮ່າງກົດໝາຍວ່າດ້ວຍອາກອນລາຍໄດ້ ສະບັບປັບປຸງ, ຮ່າງກົດໝາຍວ່າດ້ວຍປ້າຍ, ຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ຮ່າງກົດໝາຍວ່າດ້ວຍຊົນລະປະທານ ສະບັບປັບປຸງ ແລະ ຮ່າງກົດໝາຍວ່າດ້ວຍສາມັນສຶກສາ. ໃນໂອກາດກ່າວໄຂກອງປະຊຸມ, ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ເຄັ່ງຕຶງ. ບັນຫາໄພທຳມະຊາດ, ພະຍາດລະບາດ ແລະ ອື່ນໆ ຍັງສົ່ງຜົນກະທົບຕໍ່ສະພາບເສດຖະກິດໂລກ, ທັງເປັນໄພຄຸກຄາມ ແລະ ສ້າງຜົນເສຍຫາຍຕໍ່ຊີວິດ, ຊັບສິນຂອງປະຊາຊົນຢູ່ຫຼາຍປະເທດເວົ້າລວມ. ເວົ້າສະເພາະຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ, ໄດ້ຍົກໃຫ້ເຫັນບາງວຽກງານພາຍໃນປະເທດ ທີ່ບັນດາຂະແໜງການກ່ຽວຂ້ອງ ກໍຄືໃນທົ່ວສັງຄົມ ຈະຕ້ອງໄດ້ພ້ອມກັນສືບຕໍ່ສຸມໃສ່ແກ້ໄຂ ໃຫ້ມີການຫັນປ່ຽນດີຂຶ້ນກວ່າເກົ່າ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ, ກໍຄືການພັດທະນາເສດຖະກິດສັງຄົມຂອງປະເທດເຮົາ. ທ່ານຜູ້ຊົມ, ໃນວັນທີ 21 ມີນາ 2025 ອົງຄະນະພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດພິທີປະດັບຫຼຽນກາລະນຶກວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ສະມາຊິກພັກຜູ້ທີ່ຍັງປະຈຳການ ແລະ ສະມາຊິກພັກອາວຸໂສບຳນານ. ເປັນກຽດເຂົ້າຮ່ວມໃນພິທີໂດຍສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີບັນດາຄະນະບໍລິຫານງານພັກ, ບັນດາຄະນະໜ່ວຍພັກຮາກຖານ, ພ້ອມດ້ວຍສະມາຊິກພັກ, ພະນັກງານທີ່ຂຶ້ນກັບອົງຄະນະພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີເຂົ້າຮ່ວມ. ສະຫາຍ ຄຳລາວັນ ຈັນທະລາວັນ ຮອງເລຂາຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ປະທານອົງການກາແດງແຫ່ງຊາດລາວ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 440/ຄລສພ ລົງວັນທີ 14 ມີນາ 2025 ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກ ຫ້ອງວ່າການສຳນັກງານນາຍົກລັດຖະມົນຕີ 41 ສະຫາຍ, ໃນນັ້ນ ສະມາຊິກພັກຜູ້ທີ່ຍັງປະຈຳການ ຫົກສະຫາຍ, ຍິງໜຶ່ງສະຫາຍ, ສະມາຊິກພັກອາວຸໂສບຳນານ 35 ສະຫາຍ, ຍິງ 10 ສະຫາຍ, ໃຫ້ກຽດປະດັບຫຼຽນໂດຍສະຫາຍເລຂາຄະນະບໍລິຫານງານພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ໂອກາດນີ້ ສະຫາຍ ບົວຄົງ ນາມມະວົງ ໄດ້ມີຄຳເຫັນວ່າ ຫຼຽນກາ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ເປັນຫຼຽນກາກຽດຕິຄຸນອັນສູງສົ່ງຂອງພັກປະຊາຊົນປະຕິວັດລາວ ທີ່ໄດ້ມອບໃຫ້ແກ່ບັນດາສະຫາຍສະມາຊິກພັກທີ່ຍັງປະຈຳການ ແລະ ສະມາຊິກພັກອາວຸໂສບຳນານ ຜູ້ທີ່ມີຜົນງານອັນໃຫຍ່ຫຼວງ ທີ່ໄດ້ປະກອບສ່ວນອຸທິດເລືອດເນື້ອເຫື່ອແຮງ ແລະ ສະຕິປັນຍາ ເຂົ້າໃນພາລະກິດຂອງພັກ, ການປະຕິວັດ ແລະ ປະເທດຊາດ ໃນສະໄໝຕໍ່ສູ້ກູ້ຊາດ ຕ້ານຈັກກະພັດລາເມືອງຂຶ້ນຜູ້ຮຸກຮານ ເພື່ອປົດປ່ອຍປະເທດຊາດ, ກອບກູ້ເອົາຄວາມເປັນເອກະລາດ ແລະ ອິດສະຫຼະພາບມາໃຫ້ປະຊາຊົນລາວບັນດາເຜົ່າ, ລວມທັງໄດ້ສືບຕໍ່ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເປັນແບບຢ່າງອັນປະເສີດແກ່ຮຸ່ນສືບທອດ. ໂດຍການປະດັບຫຼຽນກາລະນຶກ 70 ປີຄັ້ງນີ້ ເປັນການສະແດງໃຫ້ເຫັນເຖິງຄວາມຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງຂອງບັນດາສະຫາຍ, ເປັນການຍ້ອງຍໍສັນລະເສີນ, ເປັນຄວາມທະນົງໃຈຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າທີ່ມີຕໍ່ບັນດາສະຫາຍ. ອົງການປົກຄອງນະຄອນຫຼວງວຽງຈັນ ໄດ້ຈັດພິທີປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຂຶ້ນໃນວັນທີ 23 ມີນາ 2025 ເຊິ່ງການຈັດງານໃນຄັ້ງນີ້ເປັນຄັ້ງທຳອິດທີ່ຈັດຂຶ້ນຢູ່ດອນຊິງຊູ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງເປັນສະຖານທີ່ປະຫວັດສາດ. ໃຫ້ກຽດເຂົ້າຮ່ວມພິທີໃນຄັ້ງນີ້ມີສະຫາຍ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ, ສະຫາຍ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີສະຫາຍຮອງເລຂາຄະນະພັກ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ທະວີໄຊ ເໝົາຊົມພູ ເລຂາພັກເມືອງສີໂຄດຕະບອງ ໄດ້ກ່າວວ່າ ເພື່ອເປັນການຫວນຄືນປະຫວັດຄວາມເປັນມາ, ມູນເຊື້ອ, ຜົນງານການນຳພາ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ມີຄວາມໝາຍອັນເລິກເຊິ່ງ ແລະ ສະແດງເຖິງນ້ຳໃຈຟົດຟື້ນປະຕິວັດໃນທົ່ວນະຄອນຫຼວງວຽງຈັນ, ຍົກສູງອິດທິພົນຂອງພັກ, ຄວາມຮັບຜິດຊອບຂອງຄະນະພັກທຸກຂັ້ນ ແລະ ຄວາມບຸກບືນສູ້ຊົນຂອງພະນັກງານຫຼັກແຫຼ່ງນະຄອນຫຼວງວຽງຈັນ, ເມືອງ ແລະ ບ້ານ ໃນການສືບຕໍ່ພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນານະຄອນຫຼວງວຽງຈັນໃນໄລຍະໃໝ່, ຍູ້ແຮງໃຫ້ແກ່ການຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ, ຮອບດ້ານໃນການນຳພາຂອງພັກ. ໃນໂອກາດດັ່ງກ່າວນີ້, ສະຫາຍ ອະນຸພາບ ຕຸນາລົມ ໄດ້ກ່າວວ່າ, ງານຄັ້ງນີ້ຖືວ່າຄັ້ງທຳອິດທີ່ຈັດຂຶ້ນຢູ່ດອນຊິງຊູ ເປັນຈຸດປະຫວັດສາດແຫ່ງການກຳເນີດເກີດຂຶ້ນຂອງພັກປະຊາຊົນປະຕິວັດລາວ. ການມາເຕົ້າໂຮມກັນໃນຄັ້ງນີ້ ເພື່ອເປັນການຫວນຄືນປະຫວັດຄວາມເປັນມາ, ມູນເຊື້ອ, ຜົນງານການນຳພາຂອງພັກປະຊາຊົນປະຕິວັດລາວ ແລະ ໄດ້ຫວນຄືນຈຸດປະຫວັດສາດໃນຫຼາຍທົດສະວັດທີ່ຜ່ານມາ, ເຊິ່ງມີບາງຕອນສະຫາຍໄດ້ກ່າວວ່າ ເຫດການປະຫວັດສາດຢູ່ສະຖານທີ່ແຫ່ງນີ້ ເປັນສະຖານທີ່ໃນເມື່ອກ່ອນ ພັກແຄວ້ນລາວໄດ້ຈັດກອງປະຊຸມເທື່ອທຳອິດ ເພື່ອປຶກສາໃນການຂະຫຍາຍພັກ ໃນວັນທີ 6 ຫາ 7 ກັນຍາ 1934 ເພື່ອປຸກລະດົມປະຊາຊົນຊາວໜຸ່ມເຂົ້າໃນຂະບວນປຸກລະດົມປວງຊົນໃນການຕໍ່ສູ້ກັບພວກລ່າເມືອງຂຶ້ນແບບເກົ່າ ແລະ ໃນປີ 1935 ຂະບວນການຕໍ່ສູ້ກູ້ຊາດກໍໄດ້ເລີ່ມຂະຫຍາຍໃນຂອບເຂດທົ່ວປະເທດ. ພາຍຫຼັງຮັບຟັງປະຫວັດມູນເຊື້ອອັນດີງາມຂອງພັກແລ້ວ, ຄະນະພ້ອມຜູ້ເຂົ້າຮ່ວມກໍໄດ້ເດີນທາງຢ້ຽມຢາມຈຸດສຳຄັນຕ່າງໆ ຢູ່ພາຍໃນດອນດັ່ງກ່າວ. ມາຕໍ່ທີ່ຂ່າວກອງປະຊຸມເຜີຍແຜ່ການເຄື່ອນໄຫວວຽກງານຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ໃຫ້ແກ່ຈຸດປະສານງານອາຊຽນ, ບັນດາແຂວງພາກກາງ ແລະ ພາກໃຕ້. ທ່ານຜູ້ຊົມ, ໃນທ້າຍອາທິດທີ່ຜ່ານມາ ທີ່ຫ້ອງວ່າການແຂວງສະຫວັນນະເຂດ, ກະຊວງການຕ່າງປະເທດໄດ້ຈັດກອງປະຊຸມເຜີຍແຜ່ການເຄື່ອນໄຫວວຽກງານການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ໂດຍການເປັນປະທານຂອງທ່ານ ທອງຜ່ານ ສະຫວັນເພັດ ຮອງລັດຖະມົນຕີກະຊວງການຕ່າງປະເທດ, ທັງເປັນເຈົ້າໜ້າທີ່ອາວຸໂສອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ໂພໄຊ ໄຂຄຳພິທູນ ຮອງເຈົ້າແຂວງສະຫວັນນະເຂດ ໄດ້ໃຫ້ກຽດກ່າວຄຳເຫັນ ໂດຍທ່ານໄດ້ຮູ້ວ່າກອງປະຊຸມຄັ້ງນີ້ມີຜູ້ຕາງໜ້າຈາກບັນດາກະຊວງ ແລະ ຈຸດປະສານງານອາຊຽນ ແລະ ພະແນກການທີ່ກ່ຽວຂ້ອງ ທັງພາກກາງ ແລະ ພາກໃຕ້ເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອເຜີຍແຜ່ກ່ຽວກັບການເຄື່ອນໄຫວວຽກງານການຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໜຶ່ງປີທີ່ຜ່ານມາ, ໂດຍສະເພາະແມ່ນຜົນສຳເລັດຂອງການເປັນປະທານອາຊຽນຂອງ ສປປ ລາວ ໃນປີ 2024, ສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນ, ການເຄື່ອນໄຫວວຽກງານການຕ່າງປະເທດໃນຂົງເຂດຕ່າງໆ ເປັນຕົ້ນແມ່ນວຽກງານການພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ວຽກງານຊາຍແດນ, ວຽກງານກົງສຸນ ແລະ ວຽກງານການຄຸ້ມຄອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ. ໂດຍມີບັນດາວິທະຍາກອນຈາກກະຊວງການຕ່າງປະເທດ, ກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຂຶ້ນນຳສະເໜີແລກປ່ຽນບົດຮຽນໃນກອງປະຊຸມ. ໃນພິທີໄຂກອງປະຊຸມ, ທ່ານຮອງລັດຖະມົນຕີ ທອງຜ່ານ ສະຫວັນເພັດ ໄດ້ແຈ້ງໃຫ້ທີ່ປະຊຸມຮັບຊາບກ່ຽວກັບການດຳເນີນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2024 ພາຍໃຕ້ຄຳຂວັນ ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງຂອງອາຊຽນ. ສະພາບການພົ້ນເດັ່ນທີ່ເກີດຂຶ້ນໃນພາກພື້ນ ແລະ ສາກົນ ແລະ ບັນດາສິ່ງທ້າທາຍຕ່າງໆ ໃນໄລຍະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮັບໜ້າທີ່ເປັນປະທານອາຊຽນໃນປີ 2024 ຈົນເຖິງປັດຈຸບັນ. ພ້ອມນີ້, ທ່ານຮອງລັດຖະມົນຕີຍັງໄດ້ຕີລາຄາສູງຕໍ່ຜົນສຳເລັດໃນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະການປະກອບສ່ວນອັນສຳຄັນຂອງບັນດາອະນຸກຳມະການຕ່າງໆ ພາຍໃຕ້ຄະນະກຳມະການຊີ້ນຳລະດັບຊາດ ເພື່ອກະກຽມ ແລະ ດຳເນີນການເປັນປະທານອາຊຽນຂອງ ສປປ ລາວ, ລວມທັງບັນດາແຂວງທົ່ວປະເທດ, ໂດຍພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງການນຳພັກລັດ ທີ່ໄດ້ກະກຽມຄວາມພ້ອມ ແລະ ຮ່ວມກັນເປັນເຈົ້າພາບທີ່ດີໃນຖານະເປັນປະທານອາຊຽນ, ຈົນເຮັດໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ບັນດາວິທະຍາກອນທີ່ຕາງໜ້າຈາກສາມເສົາຄ້ຳປະຊາຄົມອາຊຽນ ຄື ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ, ເສົາຄ້ຳປະຊາຄົມເສດຖະກິດ ແລະ ເສົາຄ້ຳປະຊາຄົມວັດທະນະທຳສັງຄົມອາຊຽນ. ສຳລັບສາມເສົາຄ້ຳມີຄື ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ, ເສົາຄ້ຳປະຊາຄົມເສດຖະກິດອາຊຽນ ແລະ ເສົາຄ້ຳປະຊາຄົມວັດທະນະທຳສັງຄົມອາຊຽນ ໄດ້ນຳສະເໜີກ່ຽວກັບຜົນສຳເລັດການດຳເນີນການເປັນປະທານອາຊຽນຂອງ ສປປ ລາວ ໃນປີ 2024 ພາຍໃຕ້ແຕ່ລະເສົາຄ້ຳ, ໝາກຜົນຂອງກອງປະຊຸມສຸດຍອດອາຊຽນຄັ້ງທີ 44 ແລະ 45 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ນອກຈາກນີ້, ວິທະຍາກອນຈາກບັນດາກົມທີ່ກ່ຽວຂ້ອງຂອງກະຊວງການຕ່າງປະເທດ ກໍໄດ້ນຳສະເໜີກ່ຽວກັບການເຄື່ອນໄຫວວຽກງານການຕ່າງປະເທດ ພາຍໃຕ້ໜ້າວຽກຮັບຜິດຊອບຂອງຕົນ ເປັນຕົ້ນແມ່ນວຽກງານການພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ວຽກງານຊາຍແດນ, ວຽກງານກົງສຸນ ແລະ ການຄຸ້ມຄອງອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ, ເຊິ່ງເປັນວຽກທີ່ຕິດພັນກັບການປະສານງານລະຫວ່າງສູນກາງ ແລະ ທ້ອງຖິ່ນ. ບັນດາຫົວຂໍ້ດັ່ງກ່າວແມ່ນໄດ້ຮັບຄວາມສົນໃຈຈາກຜູ້ເຂົ້າຮ່ວມ ຈາກພະແນກການຕ່າງໆຂອງບັນດາແຂວງພາກກາງ ແລະ ພາກໃຕ້ ແລະ ມີການປະກອບຄຳຄິດຄຳເຫັນຢ່າງມີເນື້ອໃນ, ພ້ອມທັງແລກປ່ຽນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບັນດາຂໍ້ສະເໜີໃນການເຄື່ອນໄຫວວຽກງານການຕ່າງປະເທດຂອງຕົນ. ໄດ້ມີພິທີຖະແຫຼງຂ່າວການຮັບຮອງນຳໃຊ້ໃບຢັ້ງຢືນຖານະທາງການຄຳ ຫຼື ຫຼັກຊັບຄ້ຳປະກັນຂອງທະນາຄານຄຳລາວຈຳກັດ ໃນການຈົດທະບຽນນຳກົມຄຸ້ມຄອງຊັບສິນແຫ່ງລັດ. ພິທີດັ່ງກ່າວນີ້ໄດ້ຈັດຂຶ້ນໃນວັນທີ 21 ມີນາ 2025 ຢູ່ທີ່ກະຊວງການເງິນນະຄອນຫຼວງວຽງຈັນ. ເຂົ້າຮ່ວມພິທີມີທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານນາງ ຂັນແກ້ວ ຫຼ້າມະນີເງົາ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ, ພ້ອມບັນດາກົມອ້ອມຂ້າງກະຊວງການເງິນ, ສະພາບໍລິຫານທະນາຄານຄຳ, ຄະນະບໍລິຫານທະນາຄານຄຳລາວຈຳກັດ, ບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສື່ມວນຊົນ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ພຸດທະສິນ ເຮືອງທະວົງ ຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ໄດ້ໃຫ້ຮູ້ກ່ຽວກັບໝາກຜົນທີ່ສຳຄັນຂອງທະນາຄານຄຳລາວຈຳກັດ ທີ່ໄດ້ຮັບການຢັ້ງຢືນຮັບຮອງການນຳໃຊ້ໃບຢັ້ງຢືນຖານະທາງການຄຳເປັນຫຼັກຊັບຄ້ຳປະກັນຂອງທະນາຄານຄຳລາວຈຳກັດ ຈາກການຈົດທະບຽນນຳກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ, ໂດຍອີງຕາມລັດຖະບັນຍັດຂອງປະທານປະເທດ ສະບັບເລກທີ 002/ປປທ ລົງວັນທີ 17 ມິຖຸນາ 2021, ອີງຕາມກົດໝາຍວ່າດ້ວຍການຄ້ຳປະກັນການປະຕິບັດສັນຍາສະບັບປັບປຸງເລກທີ 06/ສພຊ ລົງວັນທີ 20 ພຶດສະພາ 2005 ແລະ ອີງຕາມໜັງສືສະເໜີຂອງທະນາຄານຄຳລາວຈຳກັດ ສະບັບເລກທີ 0031/ທຄລ ລົງວັນທີ 13 ມີນາ 2025. ກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ ເຫັນດີຈົດທະບຽນໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ເຂົ້າໃນປຶ້ມທະບຽນຂອງກະຊວງການເງິນ ແລະ ບັນທຶກການຢັ້ງຢືນການຊຳລະໃຊ້ແທນໜີ້ສິນເຂົ້າໃນລະບົບເອເລັກໂຕນິກຂອງກະຊວງການເງິນ ເພື່ອເຮັດໃຫ້ໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ມີຄຸນຄ່າທາງດ້ານກົດໝາຍ ແລະ ສາມາດນຳໃຊ້ເປັນຫຼັກຊັບຄ້ຳປະກັນຕາມກົດໝາຍໄດ້. ເຊິ່ງໃນການຈົດທະບຽນເອກະສານແຕ່ລະຄັ້ງ, ທະນາຄານຄຳລາວຈຳກັດ ຈະຕ້ອງໄດ້ຊຳລະຄ່າທຳນຽມສອດຄ່ອງຕາມລະບຽບການທີ່ໄດ້ກຳນົດໄວ້. ທ່ານຜູ້ຊົມ, ໃນໂອກາດດັ່ງກ່າວ, ທ່ານ ສຸລິວັດ ສຸວັນນະຈູມຄຳ ກໍໄດ້ສະແດງຄວາມຊົມເຊີຍຕໍ່ທະນາຄານຄຳລາວທີ່ໄດ້ເອົາໃຈໃສ່ປະຕິບັດໜ້າວຽກຂອງຕົນໃຫ້ສອດຄ່ອງຕາມລະບຽບກົດໝາຍທີ່ວາງອອກ, ໂດຍສະເພາະແມ່ນການຈົດທະບຽນໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ເຂົ້າໃນປຶ້ມທະບຽນຂອງກະຊວງການເງິນ ແລະ ບັນທຶກການຢັ້ງຢືນການຊຳລະໃຊ້ແທນໜີ້ເຂົ້າໃນລະບົບເອເລັກໂຕນິກຂອງກະຊວງການເງິນ ເພື່ອເຮັດໃຫ້ໃບຢັ້ງຢືນຖານະທາງການຄຳຂອງທະນາຄານຄຳລາວຈຳກັດ ມີຄຸນຄ່າທາງດ້ານກົດໝາຍ ແລະ ສາມາດນຳໃຊ້ເປັນຫຼັກຊັບຄ້ຳປະກັນຕາມກົດໝາຍໄດ້, ເຊິ່ງຖືວ່າເປັນໝາກຜົນໃໝ່ຂອງທະນາຄານຄຳລາວຈຳກັດ. ການນຳສະເໜີຜະລິດຕະພັນການບໍລິການດັ່ງກ່າວນີ້ ຈະເປັນການເພີ່ມອີກຊ່ອງທາງໜຶ່ງ ໃນການເຂົ້າເຖິງແຫຼ່ງທຶນຂອງຜູ້ທີ່ຕ້ອງການແຫຼ່ງທຶນເຂົ້າມາພັດທະນາອຸດສາຫະກຳຄຳໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບຂະຫຍາຍຕົວ. ໃບຢັ້ງຢືນຖານະທາງການຄຳເປັນຫຼັກຊັບຄ້ຳປະກັນທີ່ສາມາດຂຶ້ນທະບຽນ ແລະ ນຳໃຊ້ໄດ້ສຳລັບບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃບຢັ້ງຢືນຖານະທາງການຄຳເປັນເອກະສານສຳຄັນໃນຮູບແບບການຄ້ຳປະກັນດ້ວຍສັງຫາລິມະຊັບ, ເຊິ່ງຖືເປັນການຊວດຈຳໃຫ້ແກ່ບັນດາທະນາຄານ ແລະ ສະຖາບັນການເງິນຕ່າງໆ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມມີຜົນສັກສິດທາງດ້ານກົດໝາຍ ແລະ ຖືກຮອງຮັບຢ່າງເປັນທາງການ. ພ້ອມດຽວກັນນີ້, ທ່ານໄດ້ໃຫ້ກຽດມອບໃບຢັ້ງຢືນສະຖານະທາງການຄຳຂອງທະນາຄານຄຳລາວຈຳກັດ ໃຫ້ແກ່ທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດອີກດ້ວຍ. ມາຕໍ່ທີ່ຂ່າວກອງປະຊຸມປະເມີນຄວາມພ້ອມກ່ອນການຮັບທຶນສະໜັບສະໜູນເພີ່ມເຕີມຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຜູ້ຊົມ, ພິທີແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງມື້ວານນີ້ 24 ມີນາ 2025 ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໂດຍການເປັນປະທານຮ່ວມຂອງທ່ານ ສີທອງ ສີຂາວ ວ່າການຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ໄມເຄິລ ດຣອບໂປ ນັກເສດຖະສາດອາວຸໂສ ຫົວໜ້າຄະນະທີມງານທະນາຄານໂລກ, ມີຜູ້ຕາງໜ້າທີ່ກ່ຽວຂ້ອງຈາກບັນດາກົມສະຖາບັນສູນ ພ້ອມດ້ວຍທີມງານຜູ້ຊ່ຽວຊານຈາກທະນາຄານໂລກເຂົ້າຮ່ວມ. ຜ່ານກິດຈະກຳຂອງໂຄງການ ໂດຍອີງໃສ່ແຜນງົບປະມານປະຈຳປີ 2021 2022 2023 ແລະ ປີ 2024 ທີ່ໄດ້ຮັບການອະນຸມັດຈາກທະນາຄານໂລກລວມທັງໝົດ 700 ກວ່າກິດຈະກຳ, ໃນນັ້ນປະຕິບັດສຳເລັດ 500 ກວ່າກິດຈະກຳ ເທົ່າກັບ 78 ສ່ວນຮ້ອຍ, ພວມຈັດຕັ້ງປະຕິບັດ 100 ກວ່າກິດຈະກຳ ເທົ່າກັບ 18 ສ່ວນຮ້ອຍ, ຍັງບໍ່ໄດ້ປະຕິບັດ 31 ກິດຈະກຳ ເທົ່າກັບ 4 ສ່ວນຮ້ອຍ. ງົບປະມານລວມທັງໝົດທີ່ຂຶ້ນແຜນ 29 ລ້ານກວ່າໂດລາສະຫະລັດ, ເຊິ່ງທຽບກັບການເບີກຈ່າຍຕາມລະບົບລາຍງານການເງິນຂອງທະນາຄານໂລກ ມາຮອດປັດຈຸບັນບັນລຸໄດ້ 65 ກວ່າສ່ວນຮ້ອຍ ທຽບໃສ່ງົບປະມານທັງໝົດຂອງໂຄງການ. ຈາກຜົນການລາຍງານ, ຜົນການຄົ້ນຄວ້າ ແລະ ແຜນການປັບປຸງການຈັດຕັ້ງປະຕິບັດຂອງແຕ່ລະໜ່ວຍງານຄຸ້ມຄອງ ແລະ ຈັດຕັ້ງປະຕິບັດໂຄງການ ເຫັນວ່າ ໂຄງການຍັງມີຫຼາຍກິດຈະກຳທີ່ຈຳເປັນ ແລະ ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດເພີ່ມຕື່ມເຂົ້າໃນການບໍລິຫານໂຮງຮຽນທີ່ມີປະສິດທິຜົນ, ໂດຍສະເໜີຂໍງົບປະມານການສະໜັບສະໜູນເພີ່ມຕື່ມຈາກຈຳນວນເກືອບ 16 ລ້ານໂດລາສະຫະລັດ ແລະ ສືບຕໍ່ຂະຫຍາຍເວລາໃນການຈັດຕັ້ງປະຕິບັດໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ ນັບແຕ່ປີ 2027 ຫາ 2029 ເພື່ອແກ້ໄຂບັນຫາການເຂົ້າຮຽນທີ່ຫຼຸດລົງ, ການປະລະທີ່ເພີ່ມຂຶ້ນ, ລວມທັງປັບປຸງຜົນການຮຽນຂອງນັກຮຽນໃຫ້ດີຂຶ້ນ, ຂະຫຍາຍການເຂົ້າເຖິງການສຶກສາກ່ອນໄວຮຽນທີ່ມີຄຸນນະພາບ, ໂດຍສະເພາະແມ່ນຢູ່ເຂດຫ່າງໄກສອກຫຼີກ ແລະ ເມືອງເປົ້າໝາຍສາມສ້າງຂອງຂະແໜງສຶກສາທິການ ແລະ ກິລາ, ແກ້ໄຂບັນຫາການຂາດແຄນຄູສອນ ແລະ ເປົ້າໝາຍສຳຄັນອື່ນໆອີກຫຼາຍດ້ານ. ກອງປະຊຸມບັນດາຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການບັນລຸໄດ້ຕາມຈຸດປະສົງເປົ້າໝາຍທີ່ວາງໄວ້ ເພື່ອສົ່ງເສີມການເຂົ້າເຖິງການສຶກສາທີ່ມີຄຸນນະພາບເທົ່າທຽມກັນ ແລະ ທົ່ວເຖິງ ສຳລັບກາລະໂອກາດໃນການຮຽນຮູ້ສຳລັບທຸກຄົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍກອງປະຊຸມດັ່ງກ່າວນີ້ດຳເນີນເປັນເວລາ 5 ວັນ. ໂຄງການສົ່ງເສີມການເຂົ້າເຖິງການສຶກສາຮຽນຮ່ວມ ໄດ້ມີການຈັດກອງປະຊຸມ ພາຍໃຕ້ຫົວຂໍ້ຄວາມຍືນຍົງໃນວຽກງານການສຶກສາຮຽນຮ່ວມໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນອາທິດທີ່ຜ່ານມາຢູ່ນະຄອນຫຼວງວຽງຈັນ. ຈຸດປະສົງກໍແມ່ນເພື່ອສະຫຼຸບຜົນທີ່ໄດ້ຮັບ ແລະ ບົດຮຽນທີ່ຖອດຖອນໄດ້ຂອງການຈັດຕັ້ງປະຕິບັດໂຄງການດັ່ງກ່າວ ຢູ່ໃນຈຳນວນ 20 ບ້ານຂອງແຂວງຫົວພັນ ແລະ ແຂວງຈຳປາສັກ. ໂດຍການເປັນປະທານຮ່ວມຂອງຮອງສາດສະດາຈານ ດຣ. ສິລິນທອນ ສັກລໍຄາ ຫົວໜ້າກົມຮ່ວມມືກັບຕ່າງປະເທດ ແລະ ທ່ານ ມາກ ກາລາເກີ ເອກອັກຄະລັດຖະທູດສະຫະພາບເອີຣົບ ແລະ ທ່ານ ເຣເນ ຄາຣາວາຍ ຜູ້ຈັດການອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມປະຈຳລາວ. ທ່ານ ມາກ ກາລາເກີ ໄດ້ກ່າວວ່າ, ໂຄງການສົ່ງເສີມການເຂົ້າເຖິງການສຶກສາຮຽນຮ່ວມ ແມ່ນໂຄງການສຶກສາຮຽນຮ່ວມທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ສາມາດຕອບສະໜອງຄວາມຕ້ອງການຂອງເດັກນ້ອຍທີ່ດ້ອຍໂອກາດ, ໂດຍສະເພາະແມ່ນເດັກທີ່ມີຄວາມພິການທາງດ້ານສະຕິປັນຍາ ແລະ ເດັກໂອທິສຕິກ, ເປັນບາດກ້າວໜຶ່ງໃນການສ້າງສັງຄົມທີ່ເດັກນ້ອຍທຸກຄົນຮູ້ສຶກວ່າມີຄຸນຄ່າ ແລະ ໄດ້ຮັບການສະໜັບສະໜູນ. ທ່ານ ເຣເນ ຄາຣາບາຍ ໄດ້ກ່າວໂດຍຫຍໍ້ກ່ຽວກັບໂຄງການສົ່ງເສີມການເຂົ້າເຖິງການສຶກສາຮຽນຮ່ວມ, ໂຄງການທີ່ໃຫ້ໂອກາດແກ່ເດັກນ້ອຍທີ່ມີຄວາມພິການທາງດ້ານການພັດທະນາການ, ເຊິ່ງບໍ່ເຄີຍໄດ້ເຂົ້າໂຮງຮຽນ, ພ້ອມທັງແບ່ງປັນບົດຮຽນທີ່ໄດ້ຮັບຈາກການຈັດຕັ້ງປະຕິບັດໂຄງການດັ່ງກ່າວ. ກອງປະຊຸມຄັ້ງນີ້ເປັນໜຶ່ງໃນກິດຈະກຳໄລຍະທ້າຍຂອງໂຄງການສົ່ງເສີມການເຂົ້າເຖິງການສຶກສາຮຽນຮ່ວມ ທີ່ຈະສິ້ນສຸດໃນວັນທີ 31 ມີນາ 2025. ເປັນໂຄງການທີ່ໄດ້ຮັບການສະໜັບສະໜູນຈາກສະຫະພາບເອີຣົບ ແລະ ໄດ້ຈັດຕັ້ງປະຕິບັດຢູ່ 20 ບ້ານຂອງແຂວງຫົວພັນ ແລະ ແຂວງຈຳປາສັກ ໂດຍສະມາຄົມເພື່ອຄົນໂອທິສຕິກ ແລະ ສະມາຄົມຄົນພິການທາງສະໝອງ ພາຍໃຕ້ການສະໜັບສະໜູນດ້ານວິຊາການຈາກອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ. ໂຄງການດັ່ງກ່າວໄດ້ເນັ້ນໃສ່ຝຶກອົບຮົມຄູ, ການນຳໃຊ້ເຕັກນິກການຮຽນການສອນເໝາະສົມ ແລະ ການຮຽນຮູ້ຈາກປະສົບການ ກໍຄືການປະຕິບັດຕົວຈິງ, ເຊິ່ງຜ່ານການຈັດຕັ້ງປະຕິບັດ, ໂຄງການສາມາດຝຶກອົບຮົມຄູທີ່ມີທັກສະໃນການສອນຫ້ອງຮຽນຮ່ວມ ທີ່ສາມາດນຳໃຊ້ເຂົ້າໃນໜ້າວຽກຕົວຈິງຢ່າງມີປະສິດທິພາບ. ມາຕິດຕາມຊົມບົດລາຍງານພິເສດທີ່ຈະນຳສະເໜີຕໍ່ບັນດາທ່ານ ໂດຍທ່ານຜູ້ຊົມທີ່ເຄົາລົບ, ຕາມເນື້ອໃນຈິດໃຈມະຕິ 10 ຂອງສູນກາງພັກ, ການສົ່ງເສີມພັດທະນາວິສາຫະກິດພາຍໃນໃຫ້ຂະຫຍາຍຕົວ ແລະ ເຂັ້ມແຂງ, ຕ້ອງສຸມໃສ່ການສ້າງສະພາບແວດລ້ອມທາງທຸລະກິດ ຄວບຄູ່ກັບການປັບປຸງນະໂຍບາຍທີ່ເໝາະສົມໃນການກະຕຸ້ນບັນດາຫົວໜ່ວຍ ກໍຄືຜູ້ປະກອບກິດຈະການ, ນັກລົງທຶນທັງພາຍໃນ ແລະ ຕ່າງປະເທດ, ໂດຍມີລັດເປັນສູນກາງໃນການຄຸ້ມຄອງບັນດາປັດໄຈຈຳເປັນໃນການຈັດຕັ້ງປະຕິບັດ. ການສົ່ງເສີມພັດທະນາວິສາຫະກິດເພື່ອກະຕຸ້ນ ແລະ ດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ ເປັນໜຶ່ງໃນເປົ້າໝາຍສຳຄັນຂອງມະຕິ 10. ສະນັ້ນ, ການສືບຕໍ່ປັບປຸງຍຸດທະສາດ, ນະໂຍບາຍ ແລະ ບັນດາມາດຕະການອັນຈຳເປັນ ເພື່ອພັດທະນາວິສາຫະກິດພາຍໃນ, ໂດຍເນັ້ນໃສ່ການສ້າງສະພາບແວດລ້ອມທາງທຸລະກິດທີ່ສະດວກ, ກະຕຸ້ນໃຫ້ສັງຄົມມີຄວາມສົນໃຈຕໍ່ການພັດທະນາກິດຈະການທຸລະກິດ ແລະ ສ້າງເງື່ອນໄຂຕົວຈິງ ໃຫ້ເກີດບັນດາຫົວໜ່ວຍທຸລະກິດອັນຫຼາກຫຼາຍຮູບແບບ, ຫຼາຍລະດັບ ແລະ ຂະໜາດ, ປະຕິຮູບລັດວິສາຫະກິດຢ່າງຈິງຈັງ, ໂດຍກຳນົດແຈ້ງ ແລະ ປະຕິບັດຢ່າງເຂັ້ມງວດຫຼັກການຈັດຕັ້ງ ແລະ ເຄື່ອນໄຫວທີ່ຮັບປະກັນການປົກປ້ອງຊັບສິນຂອງລັດບໍ່ໃຫ້ເສຍຫາຍ, ເດັດດ່ຽວປະຕິບັດການຄຸ້ມຄອງວິສາຫະກິດຂອງລັດຕາມກົນໄກຕະຫຼາດ ແລະ ຮັບປະກັນຜົນປະໂຫຍດຂອງລັດລວມໝູ່ ແລະ ຜູ້ອອກແຮງງານ, ຕີລາຄາທ່າແຮງ ແລະ ສັກກະຍະພາບໃນການພັດທະນາຕົວຈິງຂອງບັນດາວິສາຫະກິດພາຍໃນທີ່ເຄື່ອນໄຫວທຸລະກິດໃນຂົງເຂດຕ່າງໆໃນປັດຈຸບັນ. ບົນພື້ນຖານນັ້ນ, ລັດກຳນົດນະໂຍບາຍສົ່ງເສີມສະເພາະອັນຈຳເປັນ ເພື່ອສ້າງເງື່ອນໄຂໃຫ້ວິສາຫະກິດຈຳນວນໜຶ່ງມີຄວາມພ້ອມ, ບືນຕົວພັດທະນາໃຫ້ກາຍເປັນບັນດາວິສາຫະກິດນຳໜ້າທາງທຸລະກິດ ທີ່ມີລະບົບການຈັດຕັ້ງ ແລະ ບໍລິຫານຈັດການແບບທັນສະໄໝ, ມີຄວາມສາມາດລະດົມທຶນຈາກພາຍໃນ ແລະ ລັດຕ້ອງມີການຊີ້ນຳປັບປຸງບັນດາປັດໄຈສະໜັບສະໜູນອັນຈຳເປັນ ສຳລັບການເຄື່ອນໄຫວທຸລະກິດໃນແຕ່ລະຂົງເຂດ, ເພື່ອກະຕຸ້ນຢ່າງແຂງແຮງຕໍ່ຜູ້ປະກອບການ SME, ຂະຫຍາຍການຜະລິດ ແລະ ການບໍລິການ, ໂດຍສະເພາະສະໜັບສະໜູນແຫຼ່ງທຶນສົ່ງເສີມຢ່າງມີຈຸດສຸມ, ທັງຮັບປະກັນການນຳໃຊ້ທຶນຮອນຢ່າງມີປະສິດທິຜົນ ເພື່ອສ້າງຜະລິດຕະພັນສິນຄ້າສະໜອງການສົ່ງອອກ ແລະ ການຊົມໃຊ້ພາຍໃນ, ສ້າງຖານລາຍຮັບໃໝ່ທີ່ແຂງແຮງໃຫ້ແກ່ງົບປະມານຂອງລັດ, ທັງເປັນການແກ້ໄຂວຽກເຮັດງານທຳ ແລະ ລາຍໄດ້ຕົວຈິງຂອງຜູ້ອອກແຮງງານ. ຄວບຄູ່ກັບການສົ່ງເສີມພັດທະນາວິສາຫະກິດພາຍໃນໃຫ້ຂະຫຍາຍຕົວ ແລະ ເຂັ້ມແຂງ, ພາກລັດຕ້ອງສ້າງການຫັນປ່ຽນອັນເປັນພື້ນຖານ ແລະ ແຂງແຮງໃນການດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດ, ດ້ວຍການຮີບຮ້ອນດຳເນີນການສຳຫຼວດຈັດສັນວາງແຜນພັດທະນາເຂດການຜະລິດ ແລະ ການບໍລິການແບບມີຈຸດສຸມ ຕາມບໍລິເວນເຂດແຄວ້ນຕ່າງໆ, ໂດຍສະເພາະ ໃນບໍລິເວນທີ່ມີພື້ນຖານໂຄງລ່າງສະດວກ ແລະ ເຂົ້າເຖິງຕະຫຼາດງ່າຍ ຕາມແລວຄົມມະນາຄົມຕົ້ນຕໍເໜືອເຖິງໃຕ້ ແລະ ຕາເວັນອອກເຖິງຕາເວັນຕົກ, ພ້ອມທັງສູ້ຊົນບັນລຸການຕົກລົງທະວິພາຄີ ທີ່ຮັບປະກັນໃຫ້ບັນດາສິນຄ້າຫຼັກຂອງປະເທດເຮົາມີຕະຫຼາດທີ່ໝັ້ນຄົງ. ຄຽງຄູ່ກັນນັ້ນ, ຕ້ອງຍົກລະດັບຄວາມສາມາດການບໍລິການຜ່ານຂອງບັນດາດ່ານສາກົນ ແລະ ພັດທະນາຄວາມສາມາດຂອງການຂົນສົ່ງສິນຄ້າສົ່ງອອກ ແລະ ສິນຄ້າຂ້າມແດນ ໃຫ້ຢູ່ໃນມາດຖານນານາຊາດ. ສືບຕໍ່ປັບປຸງນະໂຍບາຍ, ລະບົບກົນໄກຄຸ້ມຄອງເຂດເສດຖະກິດພິເສດທີ່ມີແລ້ວ ເພື່ອສົ່ງເສີມໃຫ້ມີການລົງທຶນພື້ນຖານໂຄງລ່າງອັນຈຳເປັນ ແລະ ສ້າງເປັນບັນດາເຂດຕົ້ນຕໍດຶງດູດການລົງທຶນແບບມີຈຸດສຸມເຂົ້າໃນການຜະລິດ ແລະ ບໍລິການ. ພ້ອມນັ້ນ, ຕ້ອງດຳເນີນການຕີລາຄາຄືນຢ່າງເປັນລະບົບ ຕໍ່ການປະຕິບັດບັນດາເປົ້າໝາຍການພັດທະນາເຂດເສດຖະກິດພິເສດໃນໄລຍະຜ່ານມາ ເພື່ອເຫັນໄດ້ວ່າບັນຫາໃດທີ່ຄວນປັບປຸງແກ້ໄຂ, ສຸມໃສ່ແກ້ໄຂບັນຫາທີ່ຍັງຫຍຸ້ງເຫຍິງ, ອືດອາດໃນການພິຈາລະນາໂຄງການລົງທຶນ ກໍຄືການຄຸ້ມຄອງການລົງທຶນໃຫ້ມີຄວາມໂປ່ງໃສ, ວ່ອງໄວ, ໂລ່ງລ່ຽນ ແລະ ເປັນລະບົບຮັດກຸມ, ດ້ວຍການຫຼຸດຂອດບໍລິການທີ່ຄຸມເຄືອ, ເຊື່ອມລະຫວ່າງຂອດງານດ້ວຍເຄືອຂ່າຍອຸປະກອນທັນສະໄໝ, ສ້າງລະບົບຂໍ້ມູນທີ່ກ່ຽວຂ້ອງກັບບັນດາປັດໄຈຕົວຈິງໃນແຕ່ລະຂົງເຂດ, ເພື່ອໃຫ້ຜູ້ປະສົງຢາກລົງທຶນໃນຂົງເຂດນັ້ນໆ ສາມາດເຂົ້າເຖິງຂໍ້ມູນກ່ຽວຂ້ອງແຕ່ຫົວທີ. ລັດຍັງຕ້ອງລົງທຶນພັດທະນາຄວາມພ້ອມດ້ານພື້ນຖານໂຄງລ່າງການຝຶກອົບຮົມ ແລະ ສະໜອງແຮງງານໃຫ້ບັນດາໂຄງການລົງທຶນຢ່າງເປັນລະບົບ, ທັງແກ້ໄຂອຸປະສັກຕ່າງໆ ເພື່ອສ້າງເງື່ອນໄຂ ແລະ ແຮງດຶງດູດການລົງທຶນ, ກໍຄືລະດົມທຶນເຂົ້າໃນການພັດທະນາປະເທດຊາດ, ສົມທົບແໜ້ນລະຫວ່າງການປັບປຸງຍົກລະດັບບັນດາເງື່ອນໄຂ, ສິ່ງເອື້ອອຳນວຍຢູ່ພາຍໃນປະເທດ ກັບການຕັ້ງໜ້າຂົນຂວາຍ ແລະ ຍາດແຍ່ງການລົງທຶນຈາກປະເທດຕ່າງໆ, ລວມທັງສ້າງເງື່ອນໄຂຕົວຈິງ ເພື່ອໃຫ້ປະເທດເຮົາສາມາດເຂົ້າຮ່ວມໃນລະບົບຕ່ອງໂສ້ການຜະລິດ ແລະ ການສະໜອງຢູ່ພາກພື້ນເທື່ອລະກ້າວ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນໄລຍະນີ້ ພວກເຮົານັບແຕ່ເດືອນກຸມພາທີ່ຜ່ານມາຈົນມາຮອດປັດຈຸບັນ ເດືອນມີນາແລ້ວ, ພວກເຮົາກໍມີກິດຈະກຳດີໆມາໃຫ້ບັນດາທ່ານໄດ້ຮ່ວມມ່ວນຊື່ນ, ນັ້ນກໍຄືການຖາມຕອບ ເພື່ອຊິງລາງວັນກັບທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ແລະ ໃນມື້ນີ້ພວກເຮົາຈະມາປະກາດລາຍຊື່ຜູ້ໂຊກດີທີ່ໄດ້ເຂົ້າຮ່ວມການກິດຈະກຳຖາມຕອບກັບພວກເຮົາໃນມື້ວານທີ່ຜ່ານມານີ້. ສຳລັບຜູ້ໂຊກດີທີ່ຕອບຄຳຖາມ ທີ່ມື້ວານນີ້ທາງໂຄສົກເພິ່ນໄດ້ໃຫ້ຄຳຖາມໄປໃນຂ່າວເຊົ້າອະລຸນວັນໃໝ່ຂອງມື້ວານນີ້ແມ່ນວ່າ ກຳລັງປະກອບອາວຸດປະຊາຊົນສາມປະເພດສຳຄັນແມ່ນມີຫຍັງແດ່? ສຳລັບຄຳຕອບທີ່ຖືກຕ້ອງນັ້ນກໍຄືຂໍ້ ຄ ທ່ານຜູ້ຊົມ, ກອງທະຫານຫຼວງ, ກອງທະຫານທ້ອງຖິ່ນ ແລະ ກອງທະຫານລາດກອງຫຼອນ. ຢ້ຳຄຳຕອບອີກຄັ້ງໜຶ່ງ. ຄຳຕອບທີ່ຖືກຕ້ອງນັ້ນກໍຄືຂໍ້ ຄ ກອງທະຫານຫຼວງ, ກອງທະຫານທ້ອງຖິ່ນ ແລະ ກອງທະຫານລາດກອງຫຼອນ. ສຳລັບຜູ້ໂຊກດີມີສາມທ່ານ ທີ່ເປັນຜູ້ໂຊກດີທີ່ຕອບຖືກໃນມື້ວານນີ້, ນັ້ນກໍຄືຜູ້ໂຊກດີທີ່ໃຊ້ຊື່ເຟສບຸກແມ່ນ ຫວານ ຈັນທະວົງສາ ແລະ ຜູ້ໂຊກດີທ່ານທີສອງແມ່ນຜູ້ໂຊກດີທີ່ໃຊ້ເຟສບຸກຊື່ ວິໄລສັກ ຫວງ ແລະ ຜູ້ໂຊກດີທ່ານທີສາມແມ່ນຜູ້ໂຊກດີທີ່ໃຊ້ຊື່ເຟສບຸກ ອະລຸນຕະຊາດ. ເຊິ່ງໃນຄຳ ຜູ້ທີ່ເຂົ້າຮ່ວມທີ່ຕອບຄຳຖາມມື້ວານນີ້ແມ່ນສາມທ່ານດ້ວຍກັນ, ສາມທ່ານສາມລາງວັນ. ເຈົ້າ. ແມ່ນທາງທີມຂ່າວຂອງພວກເຮົາໄດ້ກະກຽມຂອງລາງວັນໄວ້ໃຫ້ບັນດາທ່ານເປັນທີ່ຮຽບຮ້ອຍແລ້ວ. ສະນັ້ນຂໍໃຫ້ບັນດາທ່ານຕິດຕໍ່ກັບເຂົ້າມາ ຕິດຕໍ່ຫາທີມງານຂ່າວຂອງພວກເຮົາ ເພື່ອຮັບເອົາຂອງລາງວັນຂອງພວກທ່ານ. ນັ້ນກໍຄືເສື້ອຍືດດັ່ງທີ່ອີກແບບ ຮູບແບບທີໜຶ່ງກໍຄືດັ່ງທີ່ໂຄສົກທັງສອງໄດ້ໃສ່ຢູ່ນີ້ ແລະ ອີກຮູບແບບໜຶ່ງກໍຄືເສື້ອຄໍມົນ ເອື້ອຍອະນຸມາ. ເຈົ້າ. ເຊິ່ງເປັນກິດຈະກຳທີ່ທາງທີມຂ່າວຂອງພວກເຮົາໄດ້ກະກຽມໄວ້ໃຫ້ທ່ານ. ຕ້ອງຂໍສະແດງຄວາມຍິນດີກັບທັງສາມທ່ານທີ່ຕອບໄດ້ຖືກຕ້ອງ ແລະ ເຮັດຖືກຕ້ອງຕາມເງື່ອນໄຂກະຕິກາຕ່າງໆ ທີ່ ເຈົ້າ ພວກເຮົາໄດ້ວາງອອກ. ທ່ານຜູ້ຊົມທີ່ເຄົາລົບ, ຍັງມີຂ່າວມານຳສະເໜີໃຫ້ທ່ານໄດ້ຕິດຕາມຕື່ມອີກກັບຂ່າວທ້ອງຖິ່ນແຂວງຜົ້ງສາລີ, ໂດຍແຂວງດັ່ງກ່າວໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໄປເບິ່ງບັນຍາກາດນຳກັນ. ເຂົ້າຮ່ວມໃນພິທີມີສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ, ມີບັນດາທ່ານການນຳແຂວງ, ອະດີດການນຳ, ພະນັກງານບຳນານ, ພະນັກງານລັດຖະກອນ, ກຳລັງປະກອບອາວຸດ, ອົງການທຽບເທົ່າ, ລັດວິສາຫະກິດ, ຕະຫຼອດຮອດປະຊາຊົນບັນດາເຜົ່າແຂວງຜົ້ງສາລີ. ເຊິ່ງພິທີດັ່ງກ່າວແມ່ນເລີ່ມຕົ້ນດ້ວຍງານຕະຫຼາດນັດ ແລະ ໃນຄ່ຳຄືນຂອງວັນທີ 21 ມີນາ ໄດ້ມີການສະແດງສິລະປະວັນນະຄະດີ, ຈຸດບັ້ງໄຟດອກ. ພໍຮອດຮຸ່ງເຊົ້າຂອງວັນທີ 22 ມີນາ, ການນຳແຂວງກໍໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ, ວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ. ຈາກນັ້ນໄດ້ມີການແຫ່ກອນກຳລັງ 18 ກອນກຳລັງ ທີ່ມາຈາກບັນດາພະແນກການອ້ອມຂ້າງແຂວງ, ກອນກຳລັງ ປກສ ປກຊ, ກອນກຳລັງພະນັກງານລັດຖະກອນ, ກອນກຳລັງອ້ອມຂ້າງເມືອງບຸນເໜືອ, ປະຊາຊົນບັນດາເຜົ່າພາຍໃນເທດສະບານເມືອງບຸນເໜືອ ເຂົ້າສູ່ພິທີໂຮມຊຸມນຸມມິດຕິງຢ່າງຄຶກຄື້ນ, ພ້ອມທັງໄດ້ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກແຂວງຜົ້ງສາລີ ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ຈຳນວນ 608 ສະຫາຍ. ໃນນີ້ ສະມາຊິກພັກບຳນານ 570 ສະຫາຍ, ຍິງ 76 ສະຫາຍ, ສະມາຊິກພັກປະຈຳການ 38 ສະຫາຍ, ຍິງຫ້າສະຫາຍ. ຮັບຊົມ ແລະ ຮັບຟັງການຖ່າຍທອດສົດສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວສຸນທອນພົດຕໍ່ພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຈາກນັ້ນ, ສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ ໄດ້ຂຶ້ນກ່າວຄຳປາໄສຕໍ່ພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025. ພາຍຫຼັງສຳເລັດພິທີໂຮມຊຸມນຸມມິດຕິງດັ່ງກ່າວ, ບັນດາທີ່ເຂົ້າຮ່ວມໃນພິທີກໍໄດ້ເດີນທ່ຽວຊົມງານຕະຫຼາດນັດອີກດ້ວຍ. ໂອກາດເຂົ້າຮ່ວມງານໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025. ທ່ານຜູ້ຊົມ, ທາງແຂວງເຊກອງກໍໄດ້ມີພິທີໂຮມຊຸມນຸມເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີເຊັ່ນດຽວກັນ. ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ວັນທີ 22 ມີນາ ປີ 1955 ຫາ ວັນທີ 22 ມີນາ 2025 ຂອງແຂວງເຊກອງ ຢູ່ທີ່ສະໂມສອນໃຫຍ່ແຂວງ ໃນວັນທີ 22 ມີນາ 2025 ໂດຍມີສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ ພ້ອມດ້ວຍຄະນະບໍລິຫານງານພັກແຂວງ, ພະແນກການອ້ອມຂ້າງແຂວງ, ອົງການທຽບເທົ່າຂັ້ນແຂວງ, ອະດີດພະນັກງານການນຳ ແລະ ພະນັກງານຫຼັກແຫຼ່ງຂອງແຂວງເຂົ້າຮ່ວມ. ໃນພິທີ ແຂວງເຊກອງໄດ້ຖ່າຍທອດບັນຍາກາດພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຈາກສູນກາງ, ພ້ອມທັງຮັບຟັງສຸນທອນພົດຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ຍົກໃຫ້ເຫັນເຖິງຄວາມເປັນມາແຫ່ງການເຕີບໃຫຍ່ຂະຫຍາຍຕົວຂອງພັກ, ທີ່ໄດ້ນຳພາຂະບວນການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານທັງແບບເກົ່າແບບໃໝ່ ຜ່ານຫຼາຍໄລຍະ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975. ໃນໂອກາດທີ່ແຂວງເຊກອງໄດ້ຮ່ວມໂຮມຊຸມນຸມໃຫຍ່ຄັ້ງນີ້ ເປັນການເຊື່ອມຊຶມມູນເຊື້ອທາດແທ້ການປະຕິວັດຂອງພັກໃຫ້ແກ່ພະນັກງານການນຳ, ພະນັກງານຫຼັກແຫຼ່ງຂອງແຂວງເຊກອງ ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ມີຄວາມໜັກແໜ້ນເຂັ້ມແຂງ, ມີຄວາມຈົງຮັກພັກດີຕໍ່ພັກຕໍ່ປະເທດຊາດ, ຍຶດໝັ້ນສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ກ້າວຂຶ້ນສູ່ສັງຄົມນິຍົມຢ່າງບໍ່ຢຸດຢັ້ງ. ໃນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນຄົບຮອບ 70 ປີ ຢູ່ແຂວງເຊກອງປີນີ້ ແມ່ນເຫັນໄດ້ຄວາມສາມັກຄີ, ຄວາມເບີກບານມ່ວນຊື່ນໃນການສ້າງກິດຈະກຳ, ສ້າງຂະບວນການຕ່າງໆໄດ້ຢ່າງຟົດຟື້ນ, ຄຽງຄູ່ກັບການຮັກສາຄວາມສະຫງົບ, ຄວາມປອດໄພທົ່ວສັງຄົມ ແລະ ຮັກສາໄດ້ມູນເຊື້ອຂະຫຍາຍຂັນແຂງ, ອອກແຮງແຂ່ງຂັນສ້າງຜົນງານຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ. ສ່ວນວ່າບັນດາການນຳຂັ້ນສູງແຂວງສາລະວັນກໍໄດ້ເຂົ້າວາງກາຕາດອກໄມ້ຕໍ່ໜ້າອະນຸສາວະລີປະທານໄກສອນ ພົມວິຫານ ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໃນຕອນເຊົ້າຂອງວັນທີ 22 ມີນາ 2025 ນີ້, ການນຳຂັ້ນສູງຂອງແຂວງສາລະວັນ, ເຊິ່ງນຳໂດຍສະຫາຍປະລິນຍາເອກ ດາວວົງ ພອນແກ້ວ, ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສາລະວັນ, ພ້ອມດ້ວຍຄະນະນຳຂອງແຂວງ, ຄະນະນຳຂອງເມືອງ, ເຂົ້າວາງກາຕາດອກໄມ້ຕໍ່ໜ້າອະນຸສາວະລີປະທານໄກສອນ ພົມວິຫານ, ອະນຸສາວະລີອົງແກ້ວ, ຜູ້ນຳພາການຕໍ່ສູ້ກ່ອນມີພັກນຳພາ ແລະ ວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025. ການວາງກາຕາດອກໄມ້ ແລະ ວາງພວງມາລາໃນຄັ້ງນີ້ ເພື່ອສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນ ຂອງບັນພະບຸລຸດລາວ ກໍຄືບັນດານັກຮົບປະຕິວັດ ທີ່ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອປະເທດຊາດ ແລະ ປະຊາຊົນຢ່າງອົງອາດກ້າຫານ, ເຊິ່ງຄຸນງາມຄວາມດີ ແລະ ຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນ ແລະ ສະດຸດີ ຕໍ່ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຕະຫຼອດຊີວິດເພື່ອພາລະກິດຕໍ່ສູ້ຍາດເອົາເອກະລາດແຫ່ງຊາດ, ອິດສະຫຼະພາບ ມາໃຫ້ປະຊາຊົນລາວບັນດາເຜົ່າ, ທັງເປັນຜູ້ກໍ່ຕັ້ງພັກປະຊາຊົນປະຕິວັດລາວ. ຜົນງານອັນໃຫຍ່ຫຼວງດັ່ງກ່າວນີ້ ພວກເຮົາຈະໄດ້ຖືກຈາລຶກໄວ້ໃນຊີວິດຈິດໃຈຂອງປວງຊົນລາວຕະຫຼອດໄປ. ທ່ານຜູ້ຊົມ, ຕອນນີ້ຈະພັກກ່ອນ, ຈັກໜ່ອຍກັບມາຕິດຕາມຮັບຊົມຂ່າວຕ່າງປະເທດພ້ອມດ້ວຍຂ່າວກິລາ. ຂໍມອບຊ່ອດອກໄມ້ ມາໄລຊາດລາວຖະໜອມ, ຫອມຮັກໂຮມຮຽງຍົກ ຍື່ນພອນແພງລ້ຳ, ຂໍຜູ້ນຳພັກລັດເຮົາຍືນໝັ້ນ ສຸກສັນຈະເລີນຍິ່ງ, ເປັນມິ່ງຂວັນເລີດລ້ຳ ນຳພາລາວພຸ່ງພົ້ນ ທຸກຄົນໄດ້ຢູ່ສະບາຍໄດ້ທ້ອນ. ດ້ວຍຄວາມຮູ້ບຸນຄຸນຈາກກຸ່ມ ຂໍ ສປປ ລາວ ຈົ່ງໄດ້ແຂງແກ່ນທັນສະໄໝ, ປະຖົມປັດໄຈຍົກ ສົ່ງເສີມສຸມສ້າງ, ສະຫວ່າງສົດໃສແຈ້ງ ປານແສງສຸລິເຍດ, ຮຸ່ງເຮືອງແຮງພຸ່ງພົ້ນ ເພັ່ງທຽບເພດພະຈັນພຸ້ນທ້ອນ. ດ້ວຍຄວາມຮູ້ບຸນຄຸນ ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.